ປະເທດລາວກຳລັງປ່ຽນແປງຢ່າງໄວວາ ແລະ ມີການເຕີບໂຕທາງດ້ານເສດຖະກິດທີ່ໝັ້ນຄົງ. ຈາກເງື່ອນໄຂດັ່ງກ່າວ, ການຄຸ້ມຄອງດ້ານການລົງທຶນໂດຍກົງຂອງຕ່າງປະເທດ, ການແຂ່ງຂັນກັນເພື່ອໃຫ້ໄດ້ຊັບພະຍາກອນທຳມະຊາດ, ເກີດມີບັນຫາທີ່ດິນ ແລະ ບໍ່ເທົ່າທຽມກັນ ໄດ້ກາຍເປັນສິ່ງທ້າທາຍທີ່ປະຊາຊົນ ແລະ ຜູ້ວາງນະໂຍບາຍກຳລັງປະເຊີນຢູ່. ດ້ວຍບັນຍາກາດດັ່ງກ່າວ, ເຖິງເວລາທີ່ປະຊາຊົນ ແລະ ລັດຖະບານ ຈະພິຈາລະນາເຖິງຄວາມສົມດຸນທີ່ຈະກ້າວໄປສູ່ສັງຄົມທີ່ມີການພັດທະນາ ແລະ ຕອບສະໜອງຄວາມຈຳເປັນໃນປັດຈຸບັນ, ໂດຍບໍ່ຕ້ອງໃຫ້ຮຸ່ນຄົນໃນອະນາຄົດຕ້ອງສູນເສຍສິ່ງທີ່ຈຳເປັນໄປ. ການພັດທະນາການສຶກສາສ່ວນຫຼາຍແມ່ນເພື່ອຕອບສະໜອງເປົ້າໝາຍທີ່ວ່າ ການສຶກສາເພື່ອທຸກຄົນ ແລະ ເພື່ອບັນລຸເປົ້າໝາຍການພັດທະນາໃນສະຕະວັດໜ້າໄດ້ນັ້ນ, ຢູ່ໃນປະເທດລາວ, ຄຸນນະພາບດ້ານການສຶກສາກໍຍັງຈະຕ້ອງປັບປຸງຕື່ມ. ບັນຫາຕ່າງໆກ່ຽວກັບຄຸນນະພາບ ແລະ ເງື່ອນໄຂສຳລັບນາຍຄູ ບໍ່ມີໂອກາດພຽງພໍໃນການເຮັດກິດຈະກຳຕ່າງໆໃນໂຮງຮຽນ ແລະ ຊຸມຊົນ ເພື່ອຮຽນຮູ້ເອົາປະສົບການ, ທັງສົ່ງເສີມການເຮັດວຽກເປັນກຸ່ມ, ຮຽນຮູ້ທັກສະການນຳພາ, ການແກ້ໄຂບັນຫາ, ການຄິດແບບວິເຄາະແຈກແຍກ, ລວມທັງສະພາບເງື່ອນໄຂທີ່ເດັກນ້ອຍມີຄວາມຈູບຈ້າວຫ້າວຫັນ ແລະ ມ່ວນຊື່ນກັບການຮຽນຂອງພວກເຂົາເຈົ້າ. ດັ່ງນັ້ນ, ຂະແໜງການສຶກສາຈຶ່ງມີບົດບາດສຳຄັນຢ່າງຍິ່ງໃນການພັດທະນາປະເທດ. Education should be for something. Therefore, education in this case should be for sustainable development. Education and development should reflect each other and should be supportive of each other. Education is for sustainable development, and sustainable development, it should be the model or something education inspires to. ເພື່ອບັນລຸເປົ້າໝາຍຂອງການສຶກສາໃນການພັດທະນາແບບຍືນຍົງ, ຈຳເປັນຕ້ອງມີການອອກແບບການຮຽນຮູ້ໂດຍອີງໃສ່ສະພາບແວດລ້ອມຢູ່ອ້ອມຕົວຢ່າງພິຖີພິຖັນ. ເພື່ອສ້າງຄົນໃຫ້ຄົບຖ້ວນສົມບູນ, ຕ້ອງມີການພັດທະນາທາງດ້ານສະຕິປັນຍາ, ຮ່າງກາຍ ແລະ ຈິດໃຈໄປພ້ອມກັນ. ກ່ອນອື່ນໝົດ, ຄົນເຮົາຕ້ອງຮຽນຮູ້ກ່ຽວກັບຕົນເອງເສຍກ່ອນ, ຈຶ່ງຈະສາມາດເຂົ້າໃຈຄວາມເຊື່ອມໂຍງຂອງອົງປະກອບຕ່າງໆຢູ່ພາຍນອກ ແລະ ຮູ້ຈັກວ່າຕົນເອງຢູ່ບ່ອນໃດໃນໂລກນີ້. ການສຶກສາປະກອບດ້ວຍສາມຢ່າງ. ໜຶ່ງ, ຝຶກຄົນໃຫ້ມີຄວາມຮູ້, ໃຫ້ຮູ້ຈັກຄິດ ແລະ ຕັ້ງຄຳຖາມເປັນ. ສອງ, ຮຽນເຮັດໃຫ້ເປັນ ຄືການຝຶກຄົນໃຫ້ລົງມືປະຕິບັດ ແລະ ຝຶກຝົນທັກສະໃຫ້ເຮັດສິ່ງເຫຼົ່ານັ້ນ. ສາມ, ການສຶກສາຕ້ອງມີການຝຶກຝົນທາງດ້ານຈິດໃຈ, ເຮັດໃຫ້ຄົນມີນ້ຳໃຈທີ່ເອື້ອອາທອນ, ມີຄວາມຮັກ, ເຂົ້າໃຈຕົນເອງ, ເຂົ້າໃຈຄົນອື່ນ, ເຂົ້າໃຈວັດທະນະທຳ ແລະ ສະພາບແວດລ້ອມທີ່ຕົນເອງຢູ່. ການສຶກສາໃນປັດຈຸບັນມີທ່າອ່ຽງທີ່ຈະເນັ້ນໃສ່ການໃຫ້ຂໍ້ມູນ ແລະ ຄວາມຮູ້ພຽງຢ່າງດຽວ, ແຕ່ບໍ່ໄດ້ເອົາໃຈໃສ່ໃນການຮຽນຮູ້ແບບຈູບຈ້າວຫ້າວຫັນ ຫຼື ເສີມສ້າງອາລົມຄວາມຮູ້ສຶກ ແລະ ຈິດໃຈຂອງຄົນເຮົາ. ການສຶກສາຢູ່ໃນປະເທດລາວເຮົາເນາະ ທີ່ວ່າໃຫ້ດີໝົດທຸກຢ່າງ ຫຍັງກໍບໍ່ທັນໄດ້ດີເທື່ອ. ເຮົາກໍຕ້ອງໃຫ້ມີການປັບປຸງ, ຢາກໃຫ້ມັນເປັນອັນແບບວ່າ ການສຶກສາທີ່ດີ, ເລີ່ມປູກຈິດສຳນຶກແຕ່ຕອນຍັງນ້ອຍໆ ຄືຢູ່ປະຖົມ, ອະນຸບານ ອີ່ຫຍັງນີ້ນະເນາະ, ໃຫ້ຮູ້ຮັກບ້ານເກີດເມືອງນອນຂອງເຮົາ ແລ້ວກໍຮູ້ໃຊ້ຈ່າຍແບບປະຢັດ, ແບບພໍພຽງ, ແບບພໍກິນພໍຢູ່ວ່າຊັ້ນຊະ. ແຕ່ວ່າກະຢາກໃຫ້ປັບປຸງ ກະຄືວ່າຕ້ອງມີການຝຶກອົບຮົມເນາະ, ເອົາແບບໃໝ່ໆມາ ແລ້ວໃຫ້ຝຶກອົບຮົມໃຫ້ກັບຄູເນາະ, ແລ້ວກະອີກດ້ານໜຶ່ງກະຄືໃຫ້ສົມທົບກັບຜູ້ປົກຄອງເນາະ, ລະຫວ່າງຄູ ແລ້ວກະຜູ້ປົກຄອງ ໃຫ້ມີການພົວພັນກັນເນາະ ວ່າລູກຕົວເອງຫັ້ນເປັນແນວໃດເນາະ, ການຮຽນຢູ່ບ້ານເດເປັນແນວໃດ, ລະມາໂຮງຮຽນເດເປັນແນວໃດເນາະ. ຕໍ່ໄປກໍຄວນຈະໄດ້ປັບປຸງເນາະ, ມີການຈັດແນະນຳ ຫຼືວ່າຝຶກອົບຮົມໃຫ້ແກ່ຄູອາຈານ ເພື່ອວ່າຕ້ອງໄດ້ນຳພານັກຮຽນເນາະ ຜ່ານປະສົບການຕົວຈິງ, ພາຍຫຼັງທີ່ຮຽນທິດສະດີແລ້ວ ແລ້ວເຂົາເຈົ້າເຮັດໄດ້ ທຳໄດ້ເນາະ, ສາມາດໄປຊ່ວຍເຫຼືອຄອບຄົວໄດ້, ອັນນັ້ນກໍຄິດວ່າຈະເປັນການດີເນາະ ໃນອະນາຄົດລູກຫຼານເຮົາຫັ້ນນະເນາະ. ເພື່ອໃຫ້ການພັດທະນາແບບຍືນຍົງປະສົບຜົນສຳເລັດ, ຈຳເປັນຕ້ອງມີການປ່ຽນແປງຈາກພາຍໃນ, ສ້າງຈິດສຳນຶກໃຫ້ເກີດຄວາມຮັບຜິດຊອບຕົນເອງ, ເພື່ອຮັກສາ ແລະ ເຮັດໃຫ້ມີຄວາມສົມດຸນກັນລະຫວ່າງວັດທະນະທຳ, ທຳມະຊາດ ແລະ ການຂະຫຍາຍໂຕທາງດ້ານເສດຖະກິດ. ເມື່ອໃດທີ່ຄົນເຮົາເຄົາລົບຕົນເອງ, ເຄົາລົບຄົນອື່ນ ແລະ ຮັບຜິດຊອບການກະທຳຂອງຕົນ, ເມື່ອນັ້ນຈຶ່ງຈະເຮັດໃຫ້ມີການສົ່ງເສີມຄວາມຍືນຍົງຄົງຕົວໄດ້. ບບການພັດທະນາທີ່ປະຕິບັດກັນຢູ່ໃນປັດຈຸບັນ ບໍ່ແມ່ນການພັດທະນາທີ່ມີຄວາມສົມດຸນ. ເພື່ອໃຫ້ໄດ້ການພັດທະນາທີ່ມີຄວາມຍືນຍົງ, ຈຳເປັນຕ້ອງສ້າງຄວາມສົມດຸນກັນລະຫວ່າງວັດທະນະທຳ, ສິ່ງແວດລ້ອມ ແລະ ເສດຖະກິດ, ໂດຍເປົ້າໝາຍສຸດຍອດຂອງການພັດທະນານັ້ນ ຊຶ່ງສາມາດວັດແທກໄດ້ດ້ວຍຄວາມສຸກ ແລະ ຄວາມຢູ່ດີກິນດີຂອງປະຊາຊົນ. ວັດທະນະທຳແມ່ນຮາກເຫງົ້າຂອງຮູບແບບການພັດທະນາແບບຍືນຍົງ, ຊຶ່ງກ່ຽວຂ້ອງກັບວິທີຄິດຂອງຄົນ, ຄວາມຮູ້ສຶກ ແລະ ການກະທຳຢູ່ໃນສັງຄົມຂອງພວກເຂົາເຈົ້າ. ການສຶກສາຈຳເປັນຕ້ອງສົ່ງເສີມການອະນຸລັກວັດທະນະທຳ ແລະ ພູມປັນຍາດັ້ງເດີມສຳລັບຮຸ່ນຄົນໃນອະນາຄົດ, ໃຫ້ພວກເຂົາເຈົ້າໄດ້ສືບທອດຄຸນຄ່າ ແລະ ເອກະລັກທີ່ດີງາມເອົາໄວ້. ນັກຮຽນຄວນເຂົ້າໃຈຄວາມເຊື່ອມໂຍງກັນລະຫວ່າງວັດທະນະທຳ, ສິ່ງແວດລ້ອມ ແລະ ເສດຖະກິດ ເພື່ອໃຫ້ມີຄວາມຮັບຜິດຊອບໃນສິ່ງທີ່ຕົນເອງກະທຳລົງໄປ. ຮູບແບບການພັດທະນາການສຶກສາໃນປັດຈຸບັນບໍ່ໄດ້ສະແດງອອກເຖິງຄວາມເຊື່ອມໂຍງກັນລະຫວ່າງຄົນເຮົາກັບສິ່ງແວດລ້ອມ. ມະນຸດເຮົາສືບຕໍ່ຜະລິດ ແລະ ບໍລິໂພກ, ຄ້າຍກັບວ່າຊັບພະຍາກອນທຳມະຊາດມີຢູ່ຕະຫຼອດໄປຢ່າງບໍ່ໝົດສິ້ນ. ຄົນເຮົາຈຳເປັນຕ້ອງໄດ້ຮັບການສຶກສາ ໃຫ້ຮູ້ຈັກຜົນກະທົບທີ່ຕາມມາຈາກການກະທຳຂອງຕົນ ແລະ ໃຫ້ສຳນຶກໄວ້ວ່າ ຖ້າປາສະຈາກສິ່ງແວດລ້ອມ ກໍບໍ່ມີຫຍັງສາມາດຄ້ຳຈູນຊີວິດຂອງຄົນເຮົາໄດ້. ໃນສະພາບປັດຈຸບັນ, ການພັດທະນາເສດຖະກິດຍັງຖືເອົາ GDP ເປັນເປົ້າໝາຍສູງສຸດຂອງການພັດທະນາ, ເຖິງວ່າມັນຈະມີຜົນກະທົບຕໍ່ສິ່ງແວດລ້ອມ ຫຼື ວັດທະນະທຳຫຼາຍປານໃດກໍຕາມ. ການເນັ້ນໃສ່ສິ່ງເຫຼົ່ານີ້ກໍ່ໃຫ້ເກີດວັດທະນະທຳທີ່ເຫັນແກ່ໄດ້ ແລະ ບໍລິໂພກນິຍົມ, ແຕ່ບໍ່ໄດ້ສົ່ງເສີມການພັດທະນາທີ່ຄຳນຶງເຖິງຄວາມສົມດຸນ ແລະ ການເຊື່ອມໂຍງກັນລະຫວ່າງການອະນຸລັກສິ່ງແວດລ້ອມ ແລະ ວັດທະນະທຳ. ຈຳເປັນຕ້ອງມີການປັບປຸງການສຶກສາເພື່ອການພັດທະນາແບບຍືນຍົງຢູ່ໃນໂຮງຮຽນ, ໃນຄອບຄົວ ແລະ ປະຕິບັດເປັນວົງກວ້າງຢູ່ໃນຊຸມຊົນ. ການຮ່ວມມືລະຫວ່າງໂຮງຮຽນ ແລະ ຊຸມຊົນມີຄວາມສຳຄັນຫຼາຍ. ຖ້າປະປ່ອຍການສຶກສາໃຫ້ແຕ່ໂຮງຮຽນພຽງຢ່າງດຽວນັ້ນ ເປັນການສຶກສາແບບແຍກສ່ວນ, ພວກເດັກນ້ອຍບໍ່ສາມາດພັດທະນາໄດ້ຢ່າງຮອບດ້ານ. ນອກຈາກນີ້ແລ້ວ, ຜູ້ໃຫຍ່ຈະຕ້ອງເປັນແບບຢ່າງທີ່ດີດ້ານການກະທຳຢູ່ໃນຄອບຄົວ ແລະ ເມື່ອຢູ່ໃນໂຮງຮຽນ, ຄູກໍຕ້ອງເອົາໃຈໃສ່ໃນການສິດສອນສິ່ງທີ່ດີໃຫ້ແກ່ພວກເຂົາເຈົ້າ. ພໍ່ແມ່ອາດໄດ້ຮັບການເຊື້ອເຊີນໃຫ້ມາຊ່ວຍສອນ ແລະ ສາທິດທັກສະທີ່ຕົນມີໃຫ້ແກ່ພວກເດັກນ້ອຍ. ພະສົງມີບົດບາດສຳຄັນໃນການມາຊ່ວຍສອນໃນໂຮງຮຽນ ເພື່ອເຮັດໃຫ້ມິຕິທາງດ້ານການສຶກສາ, ດ້ານວັດທະນະທຳ ແລະ ຄວາມສຸກທາງຈິດໃຈເຊື່ອມໂຍງເຂົ້າກັນ. ຖ້າພວກເດັກນ້ອຍເຂົ້າໃຈວ່າ ພວກເຂົາເຈົ້າເປັນສ່ວນໜຶ່ງຂອງຄອບຄົວ, ຂອງສັງຄົມ, ຄວາມສຸກ ແລະ ຄວາມປະສົມກົມກືນກໍຈະເກີດຂຶ້ນ. ການສຶກສາສ່ວນຫຼາຍຕັ້ງແຕ່ສະໄໝບູຮານ ກໍແມ່ນເກີດຈາກວັດວາອາຮາມ. ຄູບາອາຈານຢູ່ໃນວັດວາອາຮາມນີ້ ຈະເປັນຜູ້ສອນລູກສິດລູກຫາ. ຜູ້ໄດ້ຄວາມຮູ້ຈາກວັດຈາກວາໄປກໍບັກໄດ້ຫຼາຍ. ອັນນີ້ມັນກະບົ່ງບອກເຖິງວ່າ ໂດຍສະເພາະປະເທດລາວເຮົານີ້ ກໍມີຄວາມເຊື່ອມໂຍງກັນມາຕັ້ງແຕ່ດຶກດຳບັນ. ທັງພະສົງຈາກໜ່ວຍງານທຳມະສັນຈອນ ໃນໂຄງການພຸດທະສາສະໜາເພື່ອການພັດທະນາ, ພະສົງຈາກໂຄງການເມດຕາທຳ ທີ່ໄດ້ລົງໄປສອນສິລະທຳໃຫ້ກັບລູກກັບຫຼານຢູ່ໃນໂຮງຮຽນຕ່າງໆເນາະ. ທັງພາກລັດ ໂດຍສະເພາະແມ່ນກະຊວງສຶກສາ ເພິ່ນກະຈັດຢູ່ໃນໝວດຂອງພູມປັນຍາທ້ອງຖິ່ນ ຢູ່ໃນ 20% ຂອງວິຊາການ ຂອງພູມປັນຍາທ້ອງຖິ່ນ, ວິຊາການ 80%. ການສຶກສາ ແລະ ຊີວິດຈິງມີຄວາມກ່ຽວພັນກັນ, ບໍ່ອາດແຍກອອກຈາກກັນໄດ້. ໄວເດັກແມ່ນຊ່ວງເວລາຢາກຮູ້ຢາກເຫັນ ແລະ ຊອກຄົ້ນຫາສິ່ງໃໝ່ໆ. ເມື່ອພວກເດັກນ້ອຍຮຽນດ້ວຍການລົງມືປະຕິບັດ, ວິຊາ ແລະ ບົດຮຽນຢູ່ໃນຫ້ອງຈະສອດຄ່ອງກັບຊີວິດຈິງຫຼາຍຂຶ້ນ ແລະ ພວກເຂົາເຈົ້າສາມາດເຫັນຄວາມເຊື່ອມໂຍງຂອງວິຊາຕ່າງໆງ່າຍຂຶ້ນ, ຊຶ່ງສຳຄັນຫຼາຍສຳລັບທັກສະການຄິດແບບວິເຄາະຈະແຍກ. ນອກຈາກນີ້, ຖ້າພວກເດັກນ້ອຍມີໂອກາດໄດ້ຮຽນຢູ່ນອກຫ້ອງ, ພວກເຂົາເຈົ້າຮູ້ສຶກວ່າການຮຽນຮູ້ແບບນັ້ນເປັນຂອງຕົນເອງ, ມີຄວາມໝັ້ນໃຈໃນຕົນເອງ ແລະ ຄວາມຢາກໄດ້ຄວາມຮູ້ກໍເພີ່ມຂຶ້ນຕາມທຳມະຊາດ. ສະນັ້ນ, ການສຶກສາຄວນສົ່ງເສີມການຮຽນຮູ້ເພື່ອຊອກຫາປະສົບການຢ່າງແທ້ຈິງ. ການສຶກສາດ້ວຍການເອົາເດັກເປັນໃຈກາງ, ນຳໃຊ້ອຸປະກອນ ແລະ ສະພາບຊີວິດຈິງຢູ່ອ້ອມຂ້າງ. ໂຮງຮຽນຄວນໃຊ້ວິທີແຕກຕ່າງ, ຈັດຫ້ອງຮຽນຫຼາຍຮູບແບບ ແລະ ນຳພານັກຮຽນເຮັດກິດຈະກຳຢູ່ນອກຫ້ອງຮຽນ. ການຮຽນຕ້ອງໃຫ້ເປັນລັກສະນະມ່ວນຊື່ນ, ທັງໃຫ້ພວກເດັກນ້ອຍມີສິດໃນການຕັດສິນໃຈບາງຢ່າງໄດ້. ຢູ່ໃນໂຮງຮຽນ ແລະ ຢູ່ກັບຄອບຄົວ, ພ ຜູ້ໃຫຍ່ບໍ່ມັກກະຕຸ້ນໃຫ້ພວກເດັກນ້ອຍຊັກຖາມ ແລະ ສະແດງຄວາມຄິດເຫັນ. ແຕ່ຖ້າຊາວໜຸ່ມສາມາດຄິດດ້ວຍຕົນເອງ ແລະ ປະເມີນຂໍ້ມູນໄດ້, ກໍຈະເປັນກະແຈອັນສຳຄັນ ຈະນຳໄປສູ່ອະນາຄົດທີ່ຍືນຍົງ. ພວກເຂົາເຈົ້າບໍ່ພຽງແຕ່ຮັບເອົາທຸກສິ່ງທຸກຢ່າງ, ແຕ່ຕ້ອງສາມາດຕັດສິນໃຈກ່ຽວກັບສິ່ງເຫຼົ່ານັ້ນໄດ້, ອີງໃສ່ຫຼັກຖານ ແລະ ເຫດຜົນ, ໂດຍຄຳນຶງເຖິງຜົນກະທົບຕໍ່ພວກເຂົາເຈົ້າ ແລະ ສັງຄົມທັງໝົດ. ຈຳເປັນຕ້ອງປູກຝັງໃຫ້ເກີດຄວາມຄິດສ້າງສັນ ເພື່ອໃຫ້ຄົນເຮົາສາມາດສະແດງຄວາມຄິດເຫັນຂອງຕົນເອງ, ເພື່ອຊ່ວຍໃຫ້ເກີດຄວາມຄິດໃໝ່ ແລະ ແກ້ໄຂບັນຫາໄດ້. ການຍົກໃຫ້ເຫັນຄຸນຄ່າ ແລະ ການກະທຳນັ້ນມີຄວາມສຳຄັນຫຼາຍ ເພື່ອໃຫ້ເກີດຈິດສຳນຶກຫຼາຍຂຶ້ນວ່າຄົນຜູ້ໜຶ່ງກຳລັງເຮັດຫຍັງ ແລະ ຄິດຫຍັງຢູ່, ໂດຍເຊື່ອມໂຍງກັນລະຫວ່າງສິ່ງຕ່າງໆຢູ່ໃນຊີວິດ ແລ້ວປັບປ່ຽນພຶດຕິກຳ ແລະ ທັດສະນະຄະຕິຂອງຕົນເອງກ່ອນຈະສວຍເກີນໄປ. ການສະທ້ອນບັນຫາຍັງຊ່ວຍສ້າງຈິດສຳນຶກໃຫ້ແກ່ຕົນເອງເຫັນທ່າແຮງ ແລະ ດ້ານອ່ອນຜູ້ໃດຜູ້ໜຶ່ງ, ຊຶ່ງມີຄວາມສຳຄັນຕໍ່ການພັດທະນາຂອງຕົນໄດ້ຢ່າງຄົບຖ້ວນສົມບູນ. Another challenge is that the quality of the teachers also need to be improved. Although Laos has many teacher training colleges and accept a lot of students into the teacher training colleges, actually not many of the students who graduate become teachers, and not the best students who graduate become teachers. They find other kinds of work because teaching is not considered very prestigious and economically very good for many people. ທັງໝົດນີ້ແມ່ນສິ່ງທ້າທາຍໃນການຝຶກຝົນນາຍຄູ, ນັກສຶກສາ ແລະ ຊຸມຊົນ ກ່ຽວກັບຄຸນຄ່າຂອງການສຶກສາເພື່ອການພັດທະນາສຶກສາແບບຍືນຍົງຢູ່ໃນປະເທດລາວ. ຫົວຂໍ້ຕໍ່ໄປ ຈະມີການສາທິດເຄື່ອງມືສຳລັບການປະຕິບັດການສຶກສາເພື່ອການພັດທະນາທີ່ຍືນຍົງຢູ່ໃນໂຮງຮຽນ ແລະ ຊຸມຊົນ.